ຕາຍນີ້ຄັກກວ່າ ຍ່າງອອກມາທາງພີ້ຊິຄັກ. ອັນນີ້ມັນຈໍເພິ່ນເນາະ. ຕິດກັນ. ປາດໂທ້ ທີ່ຄັກເດ້ ຍ່າງພໍດີມ່ວນ ກຶບກຶບ ວ້າວ ລຽບຮ້ອຍ ແອ້ມລຽບຮ້ອຍ ເພື່ອນພີ່ນ້ອງ. ເພິ່ນທາສີໃຫ້ຄັກແນ່ເດ້ນີ້. ໂອ້ ສວຍ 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 ສວຍ. ເຫຼືອແຕ່ຂັ້ນ ຂັ້ນສອງຂ້າງ ເພື່ອນພີ່ນ້ອງ ສອງຂ້າງເນາະ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ແລະ ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ຕອນເຊົ້າຂອງວັນທີ 1 ທັນວາ ພໍ່ແມ່ພີ່ນ້ອງ ໄດ້ອັບເດດເຮືອນເອື້ອຍນວນນະ ໄດ້ອັບເດດລ່າສຸດ ຖືວ່າກະເກືອບຊິແລ້ວ ອີກປະມານ 10 ກວ່າເປີເຊັນ ພໍ່ແມ່ພີ່ນ້ອງ 10 ກວ່າເປີເຊັນ ເຫຼືອແຄ່ມຸງຫຼັງຄານັ້ນແຫຼະ ພໍ່ແມ່ພີ່ນ້ອງ 5 ເປີເຊັນນີ້ແຫຼະ ອີກຂ້າງລ່າງຄ່ອຍວ່າກັນ. ມື້ນີ້ບ່າວນົງມາຕັ້ງແຕ່ວັນທີ 29 29 ພໍ່ແມ່ພີ່ນ້ອງ ມາແລ້ວກະບໍ່ໄດ້ອັບຄລິບລົງນະ ອິນເຕີເນັດໝົດ ຂໍໂທດຂໍອະໄພ. ພໍດີມື້ເຊົ້ານີ້ກໍໄປເປັນສະພານບຸນໃຫ້ພໍ່ທີ່ຢູ່ທາງປະເທດໄທແດ່ ກໍເລີຍພໍໄດ້ມີເນັດໃຊ້ໜ້ອຍໜຶ່ງ ພໍດີອັບຄລິບໃຫ້ເພິ່ນລົງເນາະ ອັບຄລິບໃຫ້ເພິ່ນເຫັນນະ. ກໍເລີຍມື້ນີ້ ເອົ້າ ຈັ່ງໃດກໍມາອັບເດດເຮືອນເອື້ອຍນວນ ບໍ່ໄດ້ມາຫຼາຍມື້ ກະຄືຊິມື້ດຽວແຫຼະ ສອງມື້ເນາະ ບໍ່ໄດ້ມານະ. ມື້ນີ້ກໍເປັນມື້ໃໝ່ ເດືອນໃໝ່ ພໍ່ແມ່ພີ່ນ້ອງ ເບິດເດືອນນີ້ກໍຖືວ່າປີເກົ່າຜ່ານໄປ ປີໃໝ່ມາ. ຈັ່ງໃດກໍໃຫ້ທຸກຄົນຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ເບິດສູ່ຜູ້ສູ່ຄົນ. ປີເກົ່າຜ່ານໄປແລ້ວ ປີໃໝ່ເຂົ້າມາ ຂໍໃຫ້ທຸກສິ່ງທຸກຢ່າງ ສິ່ງໃໝ່ໆເຂົ້າມາໃນຊີວິດ ພໍ່ແມ່ພີ່ນ້ອງ. ບ່າວນົງກໍຄືກັນເນາະ. ໄປເບິ່ງເຮືອນເອື້ອຍນວນ ເຈົ້າຂອງເຮືອນກໍນັ່ງຊົມຢູ່ແບບ ໂອ້ຍ ຍິ້ມເປີຍໆ ໂອ້ ຍິ້ມເປີຍໆ ຈົນແຂ້ວແຫ້ງພຸ້ນແຫຼະ. ໃຜຊິບໍ່ດີໃຈເນາະ. ໂອ້ ມີແຕ່ພາຍຊົມຂຶ້ນກໍດີ ບໍ່ດີແລ້ວ ຂ້ອຍກໍດີໃຈແທນລາວແລ້ວແບບນີ້. ດີໃຈແທນເພິ່ນ ໃຈແຕ່ບໍ່ມີເງິນໃສ່ຖົງເລີຍເນາະ. ບໍ່ເປັນຫຍັງ ມີເຮືອນຢູ່. ໂອ້ຍ ສະບາຍດີ ໂດຍ ສະບາຍດີຕອນເຊົ້າເນາະ. ມື້ນີ້ກໍມາ 10 ໂມງ 11 ໂມງແລ້ວນີ້ ອີກ 4 ນາທີ 11 ໂມງແລ້ວໄດ໋ນີ້. ເປັນຈັ່ງໃດເຮືອນແລ້ວມື້ໃດນີ້? ຍັງບໍ່ແລ້ວເນາະ ຍັງທີ່ສັງກະສີ ຍັງສັງກະສີ ຍັງເຫຼືອແຕ່ສັງກະສີ ກໍສ່ຳວ່າແລ້ວເນາະ. ແມ່ນ ຍັງເລີຍ ທາງນັ້ນເລີຍ ມັນເຂົາແອ້ມອີກ ແອ້ມເບິດແລ້ວບໍ່? ຍັງ ໂອ້ ແອ້ມສ້ວມເນາະ. ແອ້ມຫ້ອງ ຂັ້ນຫ້ອງ ແລ້ວບັດນີ້ປິດສ້ວມໄວ້ບັດນີ້ເນາະ. ສ້ວມຫ້ອງນອນເດ້ພໍ່ແມ່ພີ່ນ້ອງ ບໍ່ແມ່ນສ້ວມອັນນັ້ນ. ຍັງເຫຼືອແຕ່ແຜ່ນເຊີລາ ອີກປະມານສອງຕັບນີ້ແຫຼະ ຄິດວ່າ 10 ແຜ່ນ. ທາງໜ້າກໍແລ້ວແລ້ວເດ້ພໍ່ແມ່ພີ່ນ້ອງ ແລ້ວຄັກແລ້ວ ເຫຼືອແຕ່ທາງນັ້ນແຫຼະ ປິດສ້ວມທາງໃນນັ້ນ. ຍັງແຕ່ຂັ້ນໄດ ຕໍ່ປະຕູ ຕໍ່ຈາກປະຕູສອງຂ້າງ. ບັນໄດ ເຫຼືອຫຍັງບັນໄດນີ້? ຍັງແຕ່ຂັ້ນ ລູກຕິ່ງບັນໄດຫັ້ນເນາະ. ລູກຕິ່ງບັນໄດລົງຈັ່ງຊີ້ ພໍໄດ້ມີແນວຈັບ ແມ່ນບໍ່? ໂດຍ ໄວເດ້ຍັງວະ ເຂົາເລັ່ງ ໄວຄັກໄວແນ່ ເພິ່ນນາຍເພິ່ນ ຄັນເວົ້າ ໂອ້ຍ ແລ້ວແຫຼະ. ກໍທຳມະດາແຫຼະ ໜຶ່ງມາກໍແມ່ນວ່າເງິນຂອງລາວເນາະ. ປົກກະຕິດອກ ເຮັດຂາຍ ເງິນເພິ່ນຊ່ອຍ ເພິ່ນກະຫາເງິນເພື່ອຊິໄດ້ຄືກັນຫັ້ນແຫຼະເອື້ອຍເອີຍ. ຫາເຊົ້າຫາແລງ ຫາຄ່ຳຫາເດິກຫາດື່ນ ຄົບໂຮມກັນ ລວບລວມກັນຫຼາຍຄົນ ກໍເລີຍເພື່ອຊິໄດ້ແຕ່ລະງວດ ບໍ່ແມ່ນງ່າຍໆເດ້. ເນາະ ປາດ ລູກໆໄປໃສເບິດມື້ນີ້? ໄປຫຼິ້ນ ໄປຫຼິ້ນ. ເນາະ ມື້ນີ້ກໍເປັນມື້ໃໝ່ ເດືອນໃໝ່ ປີໃໝ່ ເອື້ອຍເພິ່ນກໍຈິດໃຈແຈ່ມໃສ. ເດືອນໜຶ່ງ ເດືອນໜຶ່ງກະ 12 ສາກົນເດ້ນີ້ ວັນທີ 1 ພໍດີ. ຂຶ້ນເຮືອນກະມື້ດີມື້ງາມຄ່ຳໜຶ່ງແຫຼະ ຄ່ຳໜຶ່ງເດືອນໜຶ່ງບໍ່? ເດືອນສອງກໍໄດ້ ເດືອນສອງກໍໄດ້. ຄັນຊັ້ນກະ ມື້ນີ້ 11 ຄ່ຳເດ້ນີ້ 11 ຄ່ຳ ອີກສີ່ມື້ກະ ດັບ 15 ຄ່ຳດັບ. ພໍດີແຫຼະເດືອນໜ້າ ເຫັນບໍ່ ເດືອນແຕ່ລະຄືນນີ້ແຈ້ງຈ່າງປ່າງຢູ່ ເດືອນ ປາດໂທ້ ແສງສະຫວ່າງ ເຂົາຂຶ້ນເຮືອນ. ຄັກແລ້ວບາດນີ້ ນີ້ກໍນັ່ງກັບລູກເພິ່ນນັ້ນແຫຼະ. ຈື່ຢູ່ບໍ່ວ່າຜູ້ໃດຊ່ອຍມານີ້? ຈື່. ຜູ້ໃດແຫຼະ? ເອື້ອຍເພັດກັບເອື້ອຍຈູລີ. ເອີ ແມ່ເພັດກັບເອື້ອຍຈູລີ. ເພິ່ນບໍ່ໄດ້ຂຽນຊື່ໃສ່ຫັ້ນແຫຼະເນາະ. ໂອ້ຍ ບ່າວນົງກະ ຂ້ອຍບໍ່ໄດ້ມາວານນີ້. ເພິ່ນເຮັດມື້ວານນີ້ບໍ່? ມື້ຊືນນີ້ກັບມື້ວານ. ໂອ້ ມື້ຊືນກັບມື້ວານນີ້ ກໍຍັງບໍ່ເຫັນກັນນະ ຍັງບໍ່ເຫັນ. ໂອ້ຍ ແມ່ລືມ ກະຈັ່ງວ່າແຫຼະ ຈັກຊິວ່າຈັ່ງໃດ. ບ່າວນົງບໍ່ໄດ້ມາວານນີ້ ກະຊ່ອຍອ້າຍເຮັດເຮືອນເບິດມື້. ຕັ້ງແຕ່ເຊົ້າຈົນຄ່ຳ ອ້າຍກໍບໍ່ມີໃຜຊ່ອຍ ອາໄສແຮງນ້ອງນີ້ແຫຼະ. ແມ່ນ ຊ່ອຍໆກັນ. ແຖວກະລາງມີແຕ່ເຮືອນໃໝ່ເນາະ. ເຂົາມີໄມ້ຫຼາຍເດ້. ໂອ້ຍ ຢ່າວ່າມີໄມ້ຫຼາຍກະ ອັນນັ້ນກະ ມີແຕ່ເຮືອນໃໝ່. ຂ້ອຍໄປຕອນເຊົ້ານີ້ໄປກິນດອງ. ບໍ່ ກະລາງໃຫຍ່ນີ້ ກະລາງໄອ້ຊ່າງ ກະລາງພວກອັນນີ້ກິນດອງ ກະລາງ ທາງນີ້ບໍ່? ກະລາງ ທາງພຸ້ນກະຫຼາຍຢູ່. ແມ່ນແຫຼະ ນຶກວ່າກະລາງຂ້ອຍເດ້. ກະລາງຂ້ອຍກະ ອ້າຍຂ້ອຍຈົນຫາໄມ້ ໄມ້ມີແຕ່ຄົດ ມີແຕ່ໄມ້ຄົດ ຍັງວ່າເພິ່ນກະ ມີແຮງບໍ່ບັດນີ້ ເຫັນເຮືອນໃກ້ຊິແລ້ວແຫຼະ? ໂດຍ ຫາຍໃຈໂລ່ງອົກເດ້ເນາະ. ລະວັງແຕ່ລູກຕົກລົງມາແຫຼະ. ເຮັດປະຕູເນາະ ຍາມກາງຄືນກໍປິດໄວ້. ບໍ່ເອົາຜົວມາຢູ່ບໍ່ບາດນີ້? ເຮືອນແລ້ວແຫຼະ. ຢ້ານວ່າເນາະ ໃສ່ຄວາມຫຼັງລຳບາກເຫຼືອເກີນ. ໂອ້ ຄິດໃສ່ຄວາມຫຼັງແລ້ວບໍ່ຢາກຮ່ວມສຸກຮ່ວມທຸກນຳບໍ່? ບາງທີລາວ ບໍ່ແນ່ເນາະ. ບຸນວາສະໜາຫ້ວຍ ຖ້າວ່າບະຄົນກິນນີ້ ຄັນຄົນກິນນີ້ບໍ່ເອົາລະ. ຄັນລາວເລີກໄດ້ເດ້ຊັ້ນ? ໂອ້ຍ ຢ້ານວ່າເລີກໄດ້ ນອກຈາກວ່າຕາຍລົງຂຸມ. ເອົ້າ ໂອ້ ຢ້ານແບບວ່າຕໍ່ໜ້ານັ້ນເລີກໄດ້ ລັບຫຼັງຢ້ານສູບຄືເກົ່າ. ພໍສາວນີ້ ເຈົ້າ ຖ້າວ່າລູກກໍໄດ້ຈັກຄົນ ຈັ່ງຫ້າຄົນ ພໍແລ້ວເນາະ. ເພິ່ນກໍຈະວ່າຈັກປີແລ້ວ 30 ປາຍປີແລ້ວ. ໂອ້ ບັກອາຍ ໂອ້ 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 ອາຍຸຫຼາຍຢູ່ຊັ້ນເນາະ. ເອື້ອຍໄດ້ຊັ້ນຈັກປີ? 20 ປາຍ. ຮະ? 20 ປາຍ. ເຈົ້າ 20 ປາຍໃຊ່ບໍ່? ຂ້ອຍ 29 ເດ້ນີ້. ບໍ່ວ່າຕິ ຜູ້ໃດເຖົ້າກວ່າ ໄອດອນ ຜູ້ໃດເຖົ້າກວ່າ? ເອົາ ຂ້ອຍທຸກ ສ່ຳກັນເນາະ. ໂອ້ຍ ໄອ້ອອຍ ໄປນອນຄັກແທ້ລອຍ. ເພິ່ນດີໃຈ. ໂອ້ ໃຜຊິບໍ່ດີໃຈ ໃຜພີ່ນ້ອງ. ບ້ານຫຼັງໃຫຍ່ຊ່ຳນີ້ ບໍ່ແມ່ນວ່າຊິໄດ້ງ່າຍໆເນາະເອື້ອຍເນາະ. ຄັນເຮັດເອງນີ້ ເອົາ ໂອ້ຍ ພໍ່ເອີຍ. ເພິ່ນກໍຍ້ອນດີຕົນສົງສານເຈົ້ານັ້ນແຫຼະ. ດີຕົນລູກເຈົ້າແດ່ ດີຕົນເຈົ້ານຳ. ເຈົ້າກໍຢູ່ຜູ້ດຽວເນາະ ຈັກຊິຫາຂວາຫາຊ້າຍ ແລ່ນໜ້າແລ່ນຫຼັງ. ໄດ້ວຽກບ້ານການເມືອງ ວຽກບ້ານການເມືອງ. ແລ້ວເຮືອນແລ້ວ ບັດນີ້ກໍຊິຫາ ພໍຫາເງິນໄດ້ເດ້ເນາະ ບັດນີ້ເນາະ. ຫາກົບຫາຂຽດ ຫາກົບຫາຂຽດ ຫາກະປອກກະປູ. ພໍໄດ້ໝູນວຽນໃນເຮືອນເນາະ. ເກັບຫ້າເກັບສິບແລ້ວບັດ ບັດນີ້ຊ່ວງນີ້ເອື້ອຍເພິ່ນກໍບໍ່ຄ່ອຍໄປໃສ ເພາະວ່າກໍຄາອັນນີ້ແດ່ ຜູ້ຫຼັກຜູ້ໃຫຍ່ມາ. ໄປເດ້ຕອນນີ້. ແຕ່ກີ້ຍັງວ່າ ຍັງຢູ່ນະຫັ້ນ ຍັງວ່າໄດ້ເງິນ ໄດ້ລູກມາຫາເດ້. ບັດນີ້ຕົກອັນນີ້ ຫາອັນນັ້ນ ໄປສອງມື້ຫັ້ນໄດ້ລະເປັນແສນປາຍ 500,000 560,000 ບໍ່ຄ່ອຍໄດ້. ເຂົາໄປຫາຫຍັງ? ໂອ້ ຊ່ວງຄິດ ຊ່ວງຂຸດກິລໍ. ລູກ ເບິດກິລໍແລ້ວຊິຫາຫຍັງບັດນີ້? ລ້ານປາຍເດ້ ເທົ່າໃດ. ໂອ້ ຍອມຮັບຢູ່ ກຸ່ມເຂົາຫັ້ນ ເອົາໄປຍົວໆ ຍົວໆ ເລີຍເນາະ. ຊິເຂົ້າ 400,000 ແນວໃດນີ້ ຕໍ່ມື້ບໍ່? ສາມມື້ຂ້ອຍໄປ. ໂອ້ ແມ່ນຢູ່ເດ້. ຖ້າມັນມີລູກຫຼາຍຄົນ ຖ້າສອນລູກດີໆ ຫາຢູ່ຫາກິນຊ່ອຍກັນນີ້ ແບບນີ້ຫັ້ນ ຍົກຍ້ອງຊົມເຊີຍ. ຢ້ານມີລູກຫຼາຍຄົນເດ້ ໂອ້ຍ ບອກບັກໃດກໍແລ່ນໜ້າແລ່ນຫຼັງ ບອກຂວາໄປຊ້າຍ. ຄັນແບບນີ້ຫັ້ນດີ. ອັນນີ້ຖ້າແມ່ບໍ່ໄປເຂົາກໍບໍ່ຈັກແນວ. ແມ່ນແຫຼະ ຄັນແມ່ບໍ່ພາໄປເນາະ. ເອີ ຖືກ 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 ຖືກ. ຊິໄປແຕ່ເດັກນ້ອຍ ຈົກນັ້ນຈົກນີ້ກໍຢ້ານ ຢ້ານຄືກັນເນາະເດັກນ້ອຍ. ຖືກແລ້ວ ແຕ່ເບິ່ງເຂົາອີ່ລອຍໃຫຍ່ຂຶ້ນມານີ້ແຮງຄັກ ຫາຢູ່ຫາກິນເກັ່ງຂຶ້ນເດ້ບັດ. ເອົາລອຍເນາະ. ໂອ້ ພວກແມ່ເຖົ້ານຳມາແລ້ວເນາະ. ໃສ? ມາກໍມາເດີ. ເພິ່ນມາແຕ່ໃສ? ກິນດອງນຳບໍ່? ດອງ. ເອີ ເຂົາກໍປູກຝັງ. ຮະ? ໃສ່ລະ. ສາວໄທດຳເນີນແມ່ນອັນນີ້ ມີທີ່ລະລຶກໜຶ່ງຫັ້ນແຫຼະ. ແມ່ນຢູ່. ເອົາ ໂຢ ຢ່າເຮັດນ້ອງກະ. ມ່ວນບໍ່? ອ້າຍເດີ ອ້າຍເດີລູກ. ເບິ່ງ ພໍ່ແມ່ພີ່ນ້ອງ ຊິຂຶ້ນໄປເບິ່ງເຮືອນເພິ່ນກ່ອນ. ໂຕ ໂອ້ຍ ລືມຂຽນຊື່ໃສ່ ແມ່ເພິ່ນໃຫ້ຂຽນຊື່ໃສ່ໝ່ອງນີ້ແຫຼະ ແມ່ເພັດ USA ຫັ້ນນາ. ມັນແຫ້ງ. ໂອ້ ເອົາສີຂຽນໃສ່ກໍໄດ້. ເອົາສີເນາະ ແຕ່ວ່າສີມັນກໍຊິບໍ່ຢູ່ບໍ່ຕະຫຼອດຫັ້ນແຫຼະ. ບໍ່ຄືເຮົາຂຽນຕອນມັນຍັງອັນນັ້ນ. ເອີ ຍັງອ່ອນ. ເອີ ປູນເພິ່ນນີ້ເພິ່ນວ່າຂຽວດຳຄັກ. ເອີ ຂຽວດຳ. ຂ້ອຍກໍຫາກກໍເຄີຍເຫັນປູນອັນນີ້ແຫຼະ. ປູນລາວເຮົາລະຫວາ? ປູນລາວ ປູນລາວຢູ່ເຮືອນກໍບໍ່ໄດ້ຂຽວປານນີ້. ເອີ ອັນນີ້ຂຽວແບບ ສອບນີ້ກໍຍັງດຳ. ເອີ ຂອງລາວ ຄົນລາວ. ຍັງເຫຼືອສອງສອບເນາະ ສອບເຄິ່ງ. ເທຫ້ອງໜຶ່ງນີ້ພໍດີບໍ່? ເພິ່ນວ່າຊິເທເຮັດເຮືອນຄົວໃຫ້. ຊິເອົາທາງໃດເຮືອນຄົວເຈົ້າວ່າ? ໝ່ອງດັງກະລາງ ທາງໃດ? ແລ້ວເພິ່ນຊິແອ້ມໃຫ້. ທາງນີ້ກໍໄດ້. ທາງຫົວບໍ່ ຫຼືທາງ ບ່ອນນີ້ເລີຍ. ໝ່ອງນີ້ເລີຍ. ໂອ້ ຢ້ານວ່າໝ່ອງນີ້ຍ່າງໄປຍ່າງມາກໍບໍ່ເປັນຫຍັງດອກວ່າເນາະ. ຄືຊິບໍ່ມີຫຍັງຕົກໃສ່ໝໍ້ດອກ. ນີ້ເນາະ. ເອີ ເອີ ທາງພຸ້ນກໍບໍ່ໄດ້ບໍ່? ປິດທາງພຸ້ນລະລົມມັນຈັ່ງບໍ່ເຂົ້າ. ບໍ່ ຕ້ອງດັງທາງນີ້ໃຫ້ລົມຖືກໄຟ. ເອີ ໄດ້ໝົດ ເຮົາບໍ່ໄດ້ຖືຮີດອີສັງ ຊິເປັນອີສັງ. ເອີ ມັນແນວມັນອັນນັ້ນເດີ ມັນຊື່ມັນນັ້ນ. ເອີ ຫາທາງນີ້. ເອີ ທາງໃຕ້ມັນຈັ່ງງາມ. ເອີ ຢ່າເຮັດນ້ອງເດີລູກເດີ. ເບິ່ງ ຊິຂຶ້ນໄປເບິ່ງໃຫ້ພີ່ນ້ອງ. ໂອ້ຍ ບັນໄດເພິ່ນ. ເອົ້າ ມື້ນີ້ກະຂອບມົກຂອບໃຈພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ ພໍ່ແມ່ພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຂໍມົກຂອບໃຈຂອບພະຄຸນອີກຄັ້ງ. ມື້ນີ້ກໍຖືວ່າເປັນເດືອນໃໝ່ ວັນທີໃໝ່ເນາະ. ຖືໃຫ້ພໍ່ແມ່ພີ່ນ້ອງຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີເດີ. ສິ່ງຮ້າຍໆ ສິ່ງບໍ່ດີກໍໃຫ້ມັນຜ່ານໄປກັບເດືອນເກົ່າຊະ. ເດືອນໃໝ່ມາແລ້ວ ກໍໃຫ້ສິ່ງໃໝ່ໆເຂົ້າມາໃນຊີວິດ ໃຫ້ທຸກຄົນສຸຂະພາບແຂງແຮງ ສຸກກາຍສະບາຍໃຈ ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ.